ສະບາຍດີ, ຂ້າພະເຈົ້າຊື່ວ່ານາງ ມະນີວອນ ວົງສາລະສິນ, ຮຽນຢູ່ສາຂາຄູຟີຊິກສາດປີ 2, ເຊິ່ງມື້ນີ້ຈະມາລາຍງານວິຊາດາລາສາດ ໃນຫົວຂໍ້ການເຄື່ອນທີ່ຂອງເປືອກໂລກ, ເຊິ່ງສອນໂດຍອາຈານ ປາວີ ສຸວັນນະວົງ, ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມນຳກັນເລີຍ. ນັບຕັ້ງແຕ່ໂລກຂອງເຮົາມີການກຳເນີດຂຶ້ນມາໄດ້ 4,500 ລ້ານປີກ່ອນ, ໂລກຂອງເຮົາມີການປ່ຽນແປງຫຼາຍສິ່ງຫຼາຍຢ່າງ, ເພາະວ່າໂລກເປັນດາວເຄາະທີ່ບໍ່ມີການຢຸດນິ່ງ, ມີການເຄື່ອນໄຫວຕະຫຼອດເວລາ, ເຊັ່ນ ການເຄື່ອນທີ່ອ້ອມຕົນເອງ ແລະ ການເຄື່ອນທີ່ອ້ອມດວງອາທິດ, ຊຶ່ງເຮັດໃຫ້ນັກວິທະຍາສາດມີການຄົ້ນຄວ້າທິດສະດີຫຼາຍສິ່ງຫຼາຍຢ່າງທີ່ກ່ຽວຂ້ອງກັບຂະບວນການຕ່າງໆຂອງໂລກ. ເຊິ່ງໃນນີ້ຂ້າພະເຈົ້າຈະນຳພາທຸກທ່ານໄປຮູ້ຈັກກ່ຽວກັບທິດສະດີການເຄື່ອນທີ່ຂອງເປືອກໂລກ, ເຊິ່ງຈະລວມມີຢູ່ສີ່ທິດສະດີ ກໍຄື ໜຶ່ງ ທິດສະດີການໄຫຼວຽນຄວາມຮ້ອນ, ສອງ ທິດສະດີທະວີບເລື່ອນ, ສາມ ທິດສະດີການແຍກຕົວໃຕ້ພື້ນມະຫາສະໝຸດ ແລະ ສີ່ ທິດສະດີການເຄື່ອນທີ່ຂອງເປືອກໂລກ. ເຮົາມາເຂົ້າທິດສະດີທີໜຶ່ງກັນເລີຍເນາະ. ທິດສະດີການໄຫຼວຽນຄວາມຮ້ອນແມ່ນການໝູນວຽນຄວາມຮ້ອນແມ່ນຂອງໂລກ ຈະມີລັກສະນະຄືກັບນ້ຳຮ້ອນ, ກໍຄືໂລກຈະສົ່ງຜ່ານຄວາມຮ້ອນຜ່ານແກນຂອງໂລກຂຶ້ນມາເຖິງຊັ້ນແມນເທິລ ແລ້ວຫຼອມແຫຼວຫີນທີ່ຢູ່ຊັ້ນດັ່ງກ່າວນັ້ນກາຍເປັນຫີນໜືດ. ຈາກນັ້ນຈະມີການໝູນວຽນຂອງມາກມາ ຫຼືວ່າຫີນໜືດທີ່ຢູ່ໃຕ້ພື້ນດິນນັ້ນ ແຕ່ລຸ່ມຂຶ້ນເທິງ ເຮັດໃຫ້ເປືອກໂລກສ່ວນທີ່ແຂງຢູ່ຊັ້ນເທິງ ຫຼືວ່າຊັ້ນທີ່ເປັນແຜ່ນດິນ ເກີດມີການເຄື່ອນທີ່ ເຊັ່ນ ຈະມີລັກສະນະຄືການເຄື່ອນທີ່ເຂົ້າຫາກັນ, ການແຍກອອກຈາກກັນ ແລະ ການເຄື່ອນທີ່ສວນຂ້າງກັນ. ສ່ວນທິດສະດີທີສອງ ທິດສະດີທະວີບເລື່ອນນີ້ແມ່ນເກີດຈາກແນວຄິດຂອງທ່ານ ອັລເຟຣດ ເວເກເນີ ນັກອຸຕຸນິຍົມຊາວເຢຍລະມັນ. ເພິ່ນໄດ້ສະເໜີສົມມຸດຕິຖານຂຶ້ນໃນປີ ຄ.ສ. 1912 ເຊິ່ງໃນຊ່ວງໄລຍະນັ້ນ ທ່ານ ເວເກເນີ ຍັງບໍ່ສາມາດຢືນຢັນໄດ້ວ່າ ກົນໄກການເຄື່ອນທີ່ຂອງທະວີບນັ້ນມີຄວາມຈິງແທ້ຫຼືບໍ່, ຈຶ່ງບໍ່ເປັນທີ່ຍອມຮັບ ແລະ ຕໍ່ມາຫຼັງຈາກທີ່ເພິ່ນມໍລະນະກຳ, ມີຜູ້ຄົ້ນພົບໃນປີ ຄ.ສ. 1950 ເຊິ່ງສົມມຸດຕິຖານຂອງທ່ານ ເວເກເນີ ເພິ່ນໄດ້ກ່າວວ່າ ເມື່ອປະມານ 250 ລ້ານປີກ່ອນ, ທະວີບຕ່າງໆເຄີຍຕິດກັນເປັນທະວີບຂະໜາດໃຫຍ່ ເອີ້ນວ່າພັນເຈຍ ແລະ ອ້ອມຮອບດ້ວຍມະຫາສະໝຸດພັນທາລາຊາ. ຕໍ່ມາມີການເຄື່ອນຕົວແຍກອອກເປັນສອງທະວີບໃຫຍ່ເນາະ ກໍຄືລໍເອເຊຍ ແລະ ກອນວານນາ, ແລ້ວຈຶ່ງເຄື່ອນຕົວມາຢູ່ໃນຕຳແໜ່ງຂອງທະວີບໃນປັດຈຸບັນ. ແລະ ຈາກນັ້ນຈຶ່ງມີຫຼັກຖານທີ່ຢືນຢັນກ່ຽວກັບແຜ່ນທະວີບມີການເຄື່ອນທີ່ ກໍຄືຫຼັກຖານຈາກຮອຍຕໍ່ຂອງທະວີບ, ເຊິ່ງວ່າຂອບຂອງທະວີບຈະມີລັກສະນະທີ່ສາມາດເອົານຳມາຕໍ່ກັນໄດ້ເນາະ ໂດຍໃຊ້ຂອບຂອງມັນ. ແລະ ສອງ ຫຼັກຖານຄວາມຄ້າຍຄືກັນຂອງກຸ່ມຫີນ ແລະ ພູເຂົາ, ເຊິ່ງຫຼັກຖານນີ້ແມ່ນຢູ່ໃນເຂດຂອງອາເມລິກາໃຕ້, ອາຟຣິກາ, ຂົ້ວໂລກໃຕ້, ແມ່ນຈະມີລັກສະນະກຸ່ມຫີນທີ່ມີລັກສະນະຄ້າຍຄືກັນ ແລະ ເປັນຫີນຊະນິດດຽວກັນ ແລະ ມີອາຍຸເທົ່າກັນ. ສາມ ຫຼັກຖານການສະສົມຕົວຂອງຕະກອນຂອງທາດນ້ຳແຂງ ກໍຄືໃນຊ່ວງ 280 ລ້ານປີກ່ອນ, ທະວີບກອນວານນາເຄີຍຖືກປົກຄຸມດ້ວຍນ້ຳແຂງ, ແລ້ວຫຼັກຖານທີ່ເກີດຈາກຫີນຕະກອນທີ່ເປັນຕົວກາງຈະມີອາຍຸເທົ່າກັນ ແລະ ທິດທາງການເຄື່ອນທີ່ຂອງທາດນ້ຳແຂງນັ້ນກໍມີລັກສະນະຄ້າຍຄືກັນ. ແລະ ສີ່ ຫຼັກຖານຈາກຊາກດຶກດຳບັນ. ຊາກດຶກດຳບັນດັ່ງກ່າວກໍຄືຊາກສັດ ແລະ ພືດທີ່ມີຊີວິດ ຫຼື ສິ່ງທີ່ມີຊີວິດຢູ່ໃນທະວີບຕ່າງໆ ຈະມີຊາກສັດເຫຼົ່ານັ້ນ, ເຊິ່ງວ່າສັດປະເພດນີ້ແມ່ນຈະບໍ່ສາມາດທີ່ຈະເດີນທາງຂ້າມນ້ຳໄດ້ ຫຼືວ່າຂ້າມມະຫາສະໝຸດນັ້ນເອງ, ຈຶ່ງເຮັດໃຫ້ເຊື່ອວ່າແຜ່ນດິນນີ້ມີການຕິດກັນມາກ່ອນ. ມາເຂົ້າທິດສະດີທີສາມ, ທິດສະດີການແຍກຕົວຂອງເປືອກໂລກໃຕ້ພື້ນມະຫາສະໝຸດ. ເຊິ່ງວ່າທິດສະດີນີ້ເກີດຈາກແນວຄິດຂອງທ່ານ ແຮຣີ ແຮັດ ນັກທໍລະນີວິທະຍາຊາວອາເມລິກາ ເພິ່ນໄດ້ຕັ້ງສັນນິຖານຂຶ້ນໃນປີ 1962 ເຊິ່ງເພິ່ນໄດ້ເວົ້າວ່າຈະມີພື້ນມະຫາສະໝຸດໃໝ່ໆເກີດຂຶ້ນຕໍ່ເນື່ອງບໍລິເວນທີ່ມີຫຸບເຂົາຊຸດໂຕ. ພື້ນມະຫາສະໝຸດຈະເກີດໃໝ່ທີ່ເກີດຈາກແມກມາທີ່ແຊກດັນຕົວຂຶ້ນ. ຈາກນັ້ນພື້ນມະຫາສະໝຸດຈະມຸດຕົວລົງບໍລິເວນຮ່ອງເລິກ, ເຊິ່ງເປັນປັດໄຈທີ່ເຮັດໃຫ້ພື້ນມະຫາສະໝຸດນັ້ນມີການເຄື່ອນທີ່ ກໍຄືຄື້ນຄວາມຮ້ອນ. ຫຼັກຖານທີ່ຢືນຢັນເຖິງທິດສະດີຂອງທ່ານ ແຮຣີ ແຮັດ ມີຢູ່ສາມຢ່າງ ກໍຄື ພູເຂົາກາງມະຫາສະໝຸດ ແລະ ອາຍຸຫີນບໍລິເວນພື້ນມະຫາສະໝຸດ ແລະ ສາມແມ່ນພາວະແມ່ເຫຼັກໂລກແຕ່ດຶກດຳບັນ, ເຊິ່ງວ່າພາວະແມ່ເຫຼັກໂລກນີ້ແມ່ນຈະມີທິດທີ່ກົງກັນຂ້າມກັບປັດຈຸບັນ, ທີ່ວ່າເປັນແມ່ເຫຼັກໂລກໃນປັດຈຸບັນນີ້ຈະມີທິດທີ່ກົງກັນຂ້າມກັບແມ່ເຫຼັກໃນອະດີດ. ມາເຂົ້າທິດສະດີສຸດທ້າຍກໍຄືທິດສະດີການເຄື່ອນທີ່ຂອງເປືອກໂລກ, ເກີດຈາກການນຳເອົາທິດສະດີທະວີບເລື່ອນ ແລະ ການແຍກຕົວຂອງທ້ອງມະຫາສະໝຸດມາລວມກັນເປັນທິດສະດີໃໝ່ຂຶ້ນ, ໂດຍກ່າວໄວ້ວ່າ ໃນປີ ຄ.ສ. 1965 ທ່ານ ໂຕໂຊ ວິວຊອນ ເພິ່ນໄດ້ສະເໜີນິຍາມຄຳວ່າເພດ ເພື່ອເປັນຊື່ເອີ້ນພື້ນຜິວທີ່ມີການແຕກຫັກອອກຈາກກັນ ແລະ ມາຮອດປີ ຄ.ສ. 1967 ທ່ານ ເຈສັນ ມໍແກນ ໄດ້ສະເໜີວ່າເປືອກໂລກທັງໝົດຈະແບ່ງອອກເປັນ 12 ແຜ່ນ, ແຕ່ລະແຜ່ນຈະມີຂອບສະເພາະ. ແຜ່ນເປືອກໂລກຈະບໍ່ຢຸດນິ່ງຢູ່ກັບທີ່, ຈະມີການເຄື່ອນທີ່ຕະຫຼອດເວລາ. ການເຄື່ອນທີ່ຈະມີທິດທາງທີ່ແຕກຕ່າງກັນ. ຜົນຂອງການເຄື່ອນທີ່ແມ່ນເກີດສິ່ງຕ່າງໆຢູ່ເທິງໜ້າໂລກ ເຊັ່ນ ພູເຂົາ, ສັນພູ, ພູເຂົາໄຟ, ເປັນທະເລສາບ, ເປັນອ່າງ ເປັນຕົ້ນເນາະ. ລັກສະນະຂອງການເຄື່ອນທີ່ແຜ່ນເປືອກໂລກ ເພິ່ນຈະແບ່ງອອກເປັນຢູ່ສາມແບບ ກໍຄື ໜຶ່ງ ແຜ່ນເປືອກໂລກແຍກອອກຈາກກັນ, ເຊິ່ງປາກົດການດັ່ງກ່າວນີ້ເກີດຈາກການດັນຕົວຂອງແມກມາຢູ່ໃນຊັ້ນແມນເທິລ ເຮັດໃຫ້ແຜ່ນດິນເກີດມີການໂກ່ງຕົວຂຶ້ນ, ພ້ອມເກີດຮອຍແຕກ ແລະ ຍຸບຕົວລົງກາຍເປັນພູເຂົາທີ່ຍຸບຕົວ. ຫີນໃນຊັ້ນແມນເທິລຖືກຫຼອມລະລາຍເປັນແມກມາ ແຊກດັນຂຶ້ນມາເຮັດໃຫ້ແຜ່ນດິນມີການເຄື່ອນທີ່ແຍກອອກຈາກກັນ, ເຊິ່ງວ່າຈະແບ່ງອອກເປັນຢູ່ສອງປະເພດ ກໍຄື ແຜ່ນມະຫາສະໝຸດແຍກຕົວອອກຈາກກັນ ແລະ ແຜ່ນທະວີບແຍກອອກຈາກກັນ. ເຊິ່ງຕົວຢ່າງການເກີດຂຶ້ນຂອງການແຍກຕົວນີ້ກໍຄືຢູ່ທະເລສາບມາລາວີ ຄືຮູບພາບນີ້ເນາະ. ແລະ ຕໍ່ມາແບບທີສອງ ກໍຄືແຜ່ນເປືອກໂລກເຄື່ອນທີ່ເຂົ້າຫາກັນ ຫຼືວ່າຕຳກັນ. ເຊິ່ງແຜ່ນເປືອກໂລກເຄື່ອນທີ່ເຂົ້າຫາກັນນີ້ ເພິ່ນຈະແບ່ງອອກເປັນສາມປະເພດ ກໍຄື ແຜ່ນເປືອກໂລກໃຕ້ມະຫາສະໝຸດສອງແຜ່ນຕຳກັນ, ໂດຍແຜ່ນໜຶ່ງຈະມຸດໂຕລົງໄປອີກແຜ່ນໜຶ່ງຈົນໄປເຖິງຊັ້ນແມນເທິລ, ຈາກນັ້ນຖືກຫຼອມລະລາຍກາຍເປັນຫີນໜືດ ແລະ ຖືກແຮງດັນມະຫາສານດັນຂຶ້ນມາຕາມຊັ້ນຫີນຂອງເປືອກໂລກ, ຈຶ່ງເຮັດໃຫ້ເປັນເກາະເປັນດອນທີ່ຢູ່ກາງທະເລ ແລະ ມະຫາສະໝຸດ. ເຊັ່ນຕົວຢ່າງກໍຄືຢູ່ເກາະຂອງຢູ່ກາງທະເລສາບມາລາວີນັ້ນເອງເນາະ. ແລະ ສອງແມ່ນແຜ່ນເປືອກໂລກມະຫາສະໝຸດຕຳກັບແຜ່ນທະວີບ. ແຜ່ນມະຫາສະໝຸດຈະມຸດໂຕລົງໄປຢູ່ກ້ອງແຜ່ນທະວີບ ຈົນໄປເຖິງຊັ້ນແມນເທິລ, ຈາກນັ້ນຖືກຫຼອມລະລາຍກາຍເປັນຫີນໜືດ ແລະ ຖືກດັນຂຶ້ນມາຕາມຮອຍແຕກ ແລະ ເຮັດໃຫ້ເກີດເປັນສາຍພູທີ່ວ່າຢູ່ເທິງທະວີບ. ກໍຄືຕົວຢ່າງແມ່ນພູເຂົາແອນດີສ ທີ່ເກີດຈາກປາກົດການແຜ່ນເປືອກໂລກໃຕ້ມະຫາສະໝຸດຕຳກັບແຜ່ນທະວີບເນາະ. ແລະ ປະເພດທີສາມແມ່ນແຜ່ນເປືອກໂລກທະວີບຕຳກັບແຜ່ນທະວີບ, ກໍຄືແຜ່ນທະວີບສອງແຜ່ນຕຳກັນ ຈະໜີບອັດເຂົ້າກັນ ແລ້ວເຮັດໃຫ້ແຜ່ນດິນນັ້ນມີການໂກ່ງຕົວຂຶ້ນສູງ ຫຼືວ່າເພີ່ມຊັ້ນໃຫ້ແຜ່ນດິນນີ້ສູງຂຶ້ນ ຈົນເຮັດໃຫ້ເກີດເປັນພູເຂົາສູງຢູ່ເທິງພື້ນທະວີບ, ກໍຄືຕົວຢ່າງແມ່ນພູເຂົາຫິມາໄລ. ແລະ ສຸດທ້າຍຄືແຜ່ນເປືອກໂລກ ໂລກເຄື່ອນທີ່ຜ່ານກັນ ຫຼື ສວນກັນ, ເຊິ່ງເກີດຈາກວົງຈອນພາຄວາມຮ້ອນ ແລະ ແຮງດັນທີ່ເກີດຢູ່ບໍລິເວນພູເຂົາກາງມະຫາສະໝຸດ ຢູ່ໃນເຂດຍຸບໂຕ, ສົ່ງຜົນໃຫ້ແຜ່ນດິນນີ້ເຈືອກ ແລະ ເລື່ອນຜ່ານກັນ ແລະ ເຮັດໃຫ້ມີລັກສະນະເປັນຮອຍເລື່ອນ ເຊັ່ນ ຄືຮອຍເລື່ອນຊານອັນດຣິສ ຢູ່ສະຫະລັດອາເມລິກາ. ຜົນກະທົບຈາກການເຄື່ອນທີ່ຂອງເປືອກໂລກແມ່ນຈະເຮັດໃຫ້ເກີດໄພທຳມະຊາດຫຼາກຫຼາຍຢ່າງ, ເຊິ່ງໄພທຳມະຊາດທີ່ໃຫຍ່ທີ່ສຸດແມ່ນຈະມີຫຼັກໆຢູ່ຄືຄື້ນຊູນາມິ, ແຜ່ນດິນໄຫວ ແລະ ພູໄຟລະເບີດ, ເຊິ່ງປາກົດການດັ່ງກ່າວນີ້ໃນປັດຈຸບັນເຮົາຍັງສາມາດພົບເຫັນໄດ້ຢູ່ເທິງບົນໂລກເຮົາ. ເຈົ້າ, ສຳລັບການລາຍງານຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພ ແລະ ຖ້າວ່າມີຂໍ້ຂ້ອງໃຈ ຫຼືວ່າມີຫຍັງເພີ່ມເຕີມ ແມ່ນສາມາດສະແດງຄວາມຄິດເຫັນ ແລະ ຄອມເມັນຢູ່ກ້ອງຄລິບວິດີໂອຂອງຂ້າພະເຈົ້າໄດ້. ເຊິ່ງສຳລັບມື້ນີ້ຂ້າພະເຈົ້າຂໍກ່າວຄຳວ່າ